ເອົາ ມັນຂຶ້ນບໍ່ສູງເນາະ ອັນນີ້ ຂຶ້ນຕ່ຳໆນີ້ ພໍດີຕົ້ນໄມ້ປາຍ ພິລຶກມັນເຮັດນີ້. ໂອ້ ໄປ ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກະເດີນທາງຕໍ່ທຸກຄົນ ໄປຮອບແລງອີກເນາະ ໄປເລາະເບິ່ງອີກເທື່ອໜຶ່ງ ເພື່ອວ່າມັນໝານ ເພາະວ່າຮອບແລງນີ້ກະລົງຄືກັນເດ້ ຕອນນີ້ກະປະມານ 2 ໂມງເຄິ່ງແລ້ວທຸກຄົນ ພໍດີຖືກຊ່ວງມັນລົງພໍດີຫັ້ນແຫຼະ. ໄປລຸ້ນເບິ່ງນຳກັນອີກເທື່ອໜຶ່ງທຸກຄົນ ວ່າຊິໝານບໍ່ ຫຼືບໍ່ໝານເນາະ. ໂອ້ ທີມງານນັກລ່າເຮົາກະຫ້າວຂະໜາດຮອບນີ້ ເພາະວ່າຫຼັງຈາກທີ່ຝົນຕົກນີ້ ຄືມັນກະຊິຮູ້ໂຕມັນເອງທຸກຄົນ ນ້ອງໝາເຮົານີ້ ບໍ່ໄດ້ພາໄປນີ້ແລ່ນໂລດ. ໂອ້ຍ ມີສັນຍານເບິດທຸກຄົນແຖວນີ້ ເຂດດ່ານຕາເວັນ ເບົາໆກໍຂຶ້ນມານັ່ງຫຼິ້ນກັບນາຍພານຂອງແລງ ຄືເກົ່າເນາະ. ນີ້ແຫຼະ ເລາະແຖວເຂດໃກ້ໆນີ້ແຫຼະທຸກຄົນ ເລາະແຖວເຂດຄຳເຢັນ ແລ້ວກະເລາະກັບມາທັບຄືເກົ່າ ເພາະວ່າມື້ແລງນີ້ບາງເທື່ອນີ້ ເຮົາກະຊິອອກຫາໄຕ່ຕາເນາະ ເພາະວ່າຄົວກາງເວັນນີ້ກະຫຼາຍມື້ແລ້ວ ເຮົາຄົວກາງເວັນນີ້ ຍັງກາງຄືນບໍ່ທັນໄດ້ອອກຈັກເທື່ອເນາະ. ມີແຕ່ວ່າບາງເທື່ອມື້ແລງນີ້ ຖ້າບໍ່ເມື່ອຍນີ້ກະ ເຮົາຊິພານ້ອງໝາອອກຄົວອີກເທື່ອໜຶ່ງ ຕອນກາງຄືນເນາະ. ບັກເວີນີ້ຫຼິ້ນດີຂະໜາດທຸກຄົນແຖວນີ້. ມັນຫາດູດກິນເນາະ. ນີ້ແຫຼະ ພວກເຮົານີ້ກະຊິເຂົ້າຄົວແຖວດົງນີ້ແຫຼະກ່ອນເນາະ ເພາະວ່າບາງເທື່ອນີ້ກະນ້ອງໝາເຮົາ ບາງເທື່ອກະນ້ອງໝານີ້ມັນກະໄລ່ບັກເວີນະ ຄືຫວ່າງເຊົ້ານີ້ເນາະ. ນ້ອງໝາເຮົາໄລ່ແລ້ວທຸກຄົນ ນ້ອງໝາໄລ່ແລ້ວເນາະ. ພຸ້ນ ຢູ່ພັງເບື້ອງນະພຸ້ນ. ໂອ້ ພຸ້ນ ພຸ້ນ ທຸກຄົນ ພຸ້ນ. ໂອ້ ນ້ອງໝາໄລ່ຂຶ້ນຕົ້ນໄມ້ພຸ້ນ. ເຮົາມັນຂຶ້ນບໍ່ສູງເນາະ ອັນນີ້ ຂຶ້ນຕ່ຳໆນີ້ ພໍດີຕົ້ນໄມ້ປາຍກຸດ. ນີ້ ນ້ອງໝາເຮົາສະປອນເຜົາ. ໂອ້ ມັນບໍ່ເຫົ່າເລີຍວ່າ. ໂຕໃດວະ ບໍ່ດີບໍ່? ບັກຕູບ ບັກຕູບ. ໂອ້ ຕູບກັບ ມັນພໍແລ້ວ ມັນໄປນອນພຸ້ນ ໄປນອນຖ້າຢູ່ພຸ້ນ. ນີ້ ໝູລ້ຽງໜໍ່ໄມ້ນະ ເອົາຜ້າມາ. ດຽວຂ້ອຍຊິໄປລັດຂ້າງນະເດີ. ໂອ້ຍ ຢ້ານມັນໂຕນທຸກຄົນ. ມັນຕ່ຳ ມັນຢູ່ຕ່ຳຫຼາຍເນາະ. ໂອ້ ເບິ່ງນ້ອງໝາເຮົາມັນພົນແຂ້ວ. ໂອ້ ໂອ້ ເອົາເລີຍ ເອົາເລີຍ. ຮຽບຮ້ອຍແລ້ວບໍ່? ເບິ່ງ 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 ເຫັນບໍ່? ໄປເລີຍ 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 ໄປເລີຍ. ໂອ້ ໄດ້ແລ້ວທຸກຄົນ ໄດ້ແລ້ວ. ນີ້ ຮຽບຮ້ອຍແລ້ວນີ້. ໂອ້ ໂຕບັກໃຫຍ່ມັນນະ ນີ້. ໂອ້ ເລິກຂະໜາດທຸກຄົນເອີຍນີ້ ສ່ຳກັບໂຕເຮົາໄດ້ມື້ນັ້ນເນາະ ນີ້. ເອົາ ມາ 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 ນີ້ ໂອ້ ຖືວ່າໃຫຍ່ເຕີບທຸກຄົນເອີຍ. ນີ້ກະເປັນແຕ້ມແລກຂອງເຮົາເນາະ. ນ້ອງໝານີ້ກະຖືວ່າໄດ້ເລື່ອງແຫຼະທຸກຄົນ. ເສຍດາຍແຕ່ວ່າມັນບໍ່ຢາກເຫົ່ານະ ມັນພໍ້ແລ້ວມັນບໍ່ເຫົ່າ. ໄປ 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 ໄປຕໍ່ທຸກຄົນບັດນີ້. ອອກມາກະບໍ່ທັນໄດ້ໄກປານໃດແຕ່ຖຽງ ກະພໍດີໝານເລີຍເນາະ. ໄປ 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 ຫາໃໝ່ ຫາໃໝ່. ໄປ ໄປ. ຫາໃໝ່ ຫາໃໝ່. ນ້ອງໝາເຮົາມັນໄດ້ກິນອີ່ຫຍັງເດ? ໄປ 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 ຈັກອີ່ຫຍັງທຸກຄົນເອີຍ ແຕ່ວ່າໂຕບໍ່ໃຫຍ່ດອກ ໂຕນ້ອຍໆ ເຫັນຢູ່ມັນແລ່ນ. ໄປ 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 ບາດີ້ ໄປ ໄປ ໄປ. ເອົາ ອອກຫາຄົວແຖວຈ້າຍເລີຍທຸກຄົນ. ໂອ້ ແປນເບິດເລີຍແຖວນີ້. ໂອ້ ເບິ່ງ ເພາະວ່າຝົນມັນຕົກຫຼາຍຮອບ ແລ້ວກະອີກຢ່າງໜຶ່ງນີ້ ໂອ້ ໂຕນີ້ຍັງຄັກ ເຂົາຈູດແລ້ວ ໜໍ່ໄມ້ມັນເກີດບາດນີ້. ແປນເບິດ. ໂອ້ ຄືຊິເມື່ອຍແຮງເນາະ ເທິງກິນເທິງອາບບາດນີ້. ເອົ້າ ຄົນກໍຢູ່ນີ້ແຫຼະ ນ້ອງໝາກໍຢູ່ນີ້ແຫຼະ. ໂອ້ ຄົນວັງເທິງ ເອົ້າ ໝາວັງລຸ່ມ. ໂອ້ ໃສອີ່ຫຼີເລີຍນະ ມັນຫິວແຮງນີ້ ແນວໃດກໍກິນນະ. ນ້ຳໃສຕາຫອຍ. ໂອ້ ນ້ຳໃສຂະໜາດເນາະ. ໂອ້ ນ້ຳໃສຂະໜາດ ເຢັນກໍເຢັນ. ໂອ້ ໃບຕອງຕັກບໍ່ໄດ້. ເປັນຫຍັງ? ໄປ ໄປຕໍ່ ໄປຕໍ່ ມີແຮງແດ່ແຫຼະທຸກຄົນເອີຍ ໄປກິນນ້ຳເນາະ. ໂອ້ຍ ບ່າວເປົານີ້ຈົນຊິຍ່າງບໍ່ອອກ. ໄປ ພຸ້ນແຫຼະ ເລາະໄອ້ນາ ແລະ ເລາະຄົວເມືອທາງຈ້າຍເຮົາພຸ້ນແຫຼະ ທາງອັນທີ່ພັກເຮົາພຸ້ນແຫຼະເນາະ. ຕອນນີ້ມັນກະຄ່ຳແລ້ວ ປະມານ 4 ໂມງລະ 4 ໂມງກວ່າ. ຂຶ້ນຕົ້ນໄມ້. ໂອ້ຍ ຜູ້ຕົ້ນໄມ້ບັກໃຫຍ່ໆມັນ ໂພດດອກ. ເບິ່ງມັນໄຫຼມາ ໂອ້ ພຸ້ນນະ ພິລຶກມັນເຮັດ. ໂອ້ ໂອ້ ເອົ້າ ຄືໄລ່ຂຶ້ນຕົ້ນໄມ້ໃຫຍ່ແທ້ຫະ ບໍ່ ໂອ້ ຜ່ານທ້ອງຂຶ້ນໄປນຳທຸກຄົນ. ໂອ້ ຕົ້ນໄມ້ກໍໃຫຍ່ຂະໜາດ. ບໍ່ເຖິງບໍ່? ນາຍຢາກຕັດອອກເນາະ ແນ່. ພຸ້ນ ທຸກຄົນຢູ່ເທິງພຸ້ນ. ໂອ້ ເຫັນແຕ່ໂຄດ ຮະ ພຸ້ນເດ ພຸ້ນ ປານທອງກຳລັງຊິຂອງເອົາ. ໂອ້ຍ ໄມ້ກໍອ່ອນໂພດເນາະ. ແນ່ ລຽບຮ້ອຍທຸກຄົນ. ແຮ່ ໄມ້ຫັກບໍ່? ໂອ້ ໄມ້ມັນອ່ອນ. ຜ່ານທ້ອງກ້ອງໄດ້ແລ້ວທຸກຄົນ. ໂອ້ຍ ໄມ້ມັນອ່ອນເນາະ. ເອົາ ມານແລ້ວ ມານແລ້ວທຸກຄົນ ນີ້. ນຳຜ່ານທ້ອງ ໂອ້ ຈັກຊິເຫັນບໍ່ເຫັນ. ໂອ້ ສູງຂະໜາດ. ມານແລ້ວ ມານແລ້ວ. ບໍ່ໄດ້ມັນ. ເອົາ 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 ມາ ມາ ມາ. ຈັ່ງໃຫ້ແຕ່ວ່າມັນກໍເຫິກ. ໂອ້ ນີ້ ເຫິກເຕີບທຸກຄົນເອີຍນີ້. ມານແລ້ວ ມານແລ້ວ. ໂອ້ ໂຕເຫິກເຕີບທຸກຄົນນີ້. ກ່ອນກັບເນາະ ວ່າຊິພາກັນເລາະກັບແຫຼະ ພໍດີມາພໍ້ ຕົ້ນໄມ້ກໍໃຫຍ່ຂະໜາດ ນາຍພານເຮົາກໍບໍ່ຍອມ ຂຶ້ນໄປນຳ ເອົາຈົນໄດ້ນີ້. ໂອ້ ກະຫຼຸດໂຕທີ່ເຮົາໄດ້ໂຕແລກມາໜ້ອຍໜຶ່ງເນາະ ກະມານແຫຼະທຸກຄົນ ຖືວ່າເປັນແຕ້ມທີສອງເນາະ. ໄປ ບາດນີ້ຍ່າງຕໍ່ ຍ່າງຄົວຕໍ່ ຄົວເມືອໄອ້ນັ້ນພຸ້ນແຫຼະ ຄົວເມືອທັບເຮົາພຸ້ນແຫຼະ. ເອົາມາ ເອົາມັນໄດ້ກິນ. ມັນໄລ່ຂຶ້ນເທິງແລ້ວທຸກຄົນ. ໄດ້ແລ້ວ ໄດ້ແລ້ວ ມາໄດ້ອີກແລ້ວ ນີ້ ໄດ້ຄືເປັນອີກນີ້. ໂອ້ ແລ່ນຂຶ້ນຕົ້ນໄມ້ແລ້ວ. ໂອ້ ຂຶ້ນຕົ້ນໄມ້ແລ້ວ ຂຶ້ນຕົ້ນໄມ້ແລ້ວ. ໂອ້ ໂອ້ ແລ່ນຂຶ້ນຕົ້ນໄມ້ນີ້ແຫຼະທຸກຄົນເອີຍ. ຫ້ອຍໝາມັນກັດເນາະ ນີ້ແຫຼະ. ໂອ້ ມັນໄລ່ຍາມມາແຕ່ລຸ່ມບໍ່? ບໍ່ເຫັນດອກ ແນມຢູ່ລຸ່ມນີ້ ເຂົາບໍ່ຂຶ້ນແນມເທິງ. ຄັນມີໂກນກໍແມ່ນເຂົາໂກນແຫຼະ. ໂອ້ ໂຫ ຂ້ອຍເລ່ນນັດໂກນມັນ ບໍ່? ງວດທີ່ແລ້ວມັນເຂົ້າໂກນ. ພຸ້ນ ພຸ້ນ ນາຍພານງານນະພຸ້ນ ມາເທິງພຸ້ນ. ໂອ້ຍ ຜູ້ໃດທຸກຄົນ ໄຕ່ດຸ່ມໆຢູ່ເທິງພຸ້ນ. ຮະ ມີແຕ່ວ່າຊິຫາຕັດໄມ້ປົງຂອງກ່ອນບັດນີ້. ນາຍພານຂຶ້ນນຳແລ້ວທຸກຄົນ ພານທອງຂຶ້ນນຳແລ້ວ. ພຸ້ນ ຍັງກາບຢູ່ເທິງພີ້. ໂອ້ ສູງຂະໜາດ ແລ້ວກະເຫິກເຕີບເນາະ. ໂອ້ ນີ້ ນ້ອງໝາເຮົາກະມາກຽມລໍ ຢ້ານວ່າມັນໂຕນ ຖ້າມັນໂຕນ ມັນກະໂຕນຊື່ນີ້ເລີຍ. ໄດ້ລົງມາແລ້ວທຸກຄົນເອີຍ ກະຖືວ່າໝານເນາະ ເປັນແຕ້ມທີສາມຂອງເຮົາໃນຮອບແລກນີ້. ນີ້ ສາມໂຕພໍດີ ແລ້ວກະມີແຕ່ວ່າຊິເລາະເມືອເລີຍນີ້. ນີ້ ຂຶ້ນໄປນີ້ນີ້ກະແມ່ນທັບເຮົາພໍດີເນາະ. ໄປ ເມືອກ່ອນທຸກຄົນບັດນີ້. ກັບຂຶ້ນມາຮອດດ່ານຕາເວັນຄືເກົ່າທຸກຄົນ. ນີ້ເນາະ ເຮົາຂົ້ວນີ້ຊິວ່າໄກກະຄືໄກທຸກຄົນ ຊິວ່າໃກ້ກະຄືໃກ້ເນາະ. ຄືຂອງເຊົ້ານີ້ເຮົາກະຂົ້ວລົງໄປນີ້ ໂຄ້ງລົງລຸ່ມພຸ້ນ ໂຄ້ງລົງລຸ່ມ ກ່ຽວມານີ້ ກ່ຽວມານີ້ ແລ້ວກະມາເຂົ້ານີ້ຄືເກົ່າ. ບາດໄປຮອບແລງນີ້ ອອກນີ້ ໂຄ້ງພຸ້ນ ລົງພຸ້ນ ຂຶ້ນພຸ້ນ ຂຶ້ນພຸ້ນ ກ່ຽວມານີ້ ກະໄກທຸກຄົນເອີຍ ທີ່ເຮົາໄປມື້ນີ້ເນາະ. ກະຍ່າງເບິດມື້ ກະລວມແລ້ວກະພໍດີຫ້າໂຕພໍດີນະ ພໍດີຫ້າອັນເນາະ. ກະສົມຄວນຢູ່ທຸກຄົນ ເພາະວ່າເຮົາຍ່າງນີ້ ຕອນເຊົ້າກະຕັ້ງແຕ່ 8 ໂມງເຊົ້າຈົນຮອດ 11 ໂມງເນາະ ແລ້ວກະຕອນແລງນີ້ຍ່າງຕັ້ງແຕ່ 2 ໂມງແລງ ຈົນຮອດ 5-6 ໂມງ ຈົນຕາເວັນຕົກດິນ. ຕອນນີ້ກໍຕາເວັນກໍຕົກດິນແລ້ວເນາະ. ໄປ ກັບໄປທີ່ພັກເຮົາ ໄປຫາພັກຜ່ອນກ່ອນບັດ. ເອົາ ຕອນນີ້ກໍກັບມາຮອດທັບແລ້ວທຸກຄົນ. ນີ້ເນາະ ຜົນງານຂອງເຮົາມື້ນີ້ ພໍດີໄດ້ຫ້າໂຕເນາະ. ນີ້ ໂຕນີ້ຫາເສັດແລ້ວ ໂຕນີ້ລົ້ມແລ້ວ ເຫຼືອສີ່ ໄດ້ຫວ່າງເຊົ້ານີ້ສອງ. ນີ້ຕອນແລງນີ້ ເຮົາໄປຕອນແລງນີ້ໄດ້ສາມອັນເນາະ. ນີ້ມີໂຕຮຶກເດ້ ຫວ່າງເຊົ້ານີ້ ມີໂຕນີ້ ໂຕນີ້ໃຫຍ່ ໂຕນີ້ນ້ອຍເນາະ ແລ້ວກະມັນລົ້ມໂຕນີ້. ເອົາ ມີແຕ່ຊິຫາພັກຜ່ອນ ແລ້ວກະເຮັດຢູ່ເຮັດກິນກ່ອນທຸກຄົນບັດນີ້.